ບໍ່ແມ່ນ ບໍ່ໄດ້ຖືກກັບຄູບາອາຈານເດ້ ຖືກອາຈານທີ່ທຳມະດານີ້ເດ້. ໃຫ້ວາງໄວ້ ດຽວອັນນີ້ຈັ່ງເອົາໄວ້ອາບເນາະ. ຄືວ່າເຂົ້າປີທີສີ່ ປີທີສີ່ ປີນີ້ ປີທີສີ່. ດຽວອັນນິມົນຍາ ອັນສິດນ້ຳມົນໃນຮ້ານໃຫ້ຍາ ສິດນ້ຳມົນ ດຽວຂ້ານ້ອຍອັນນີ້ກັນ ຈົດເນາະ ສິດນ້ຳມົນເດ້ ຈົດ ສິດໄວໆໂລດເດີ ສູດໃສ່ຫຍັງ ສູດໃສ່ໃຫ້ ສິດຈະຍ່າງໄວໆແດ່ ຄ່ອຍເອື້ອຍໆ ມັນບໍ່ທັນເດ້ ໄຊຍັນໂຕ ໄຊຍັນໂຕ ໂພທິຍັງ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ທະວັງ ວິຊະໂຍ ໂຫຕິ ຊະຍັງສຸ ຊະຍະມັງຄະເລ ໂອກາເລ ອະພິເສເກ ສັບພະພຸດທານັງ ອັງຄັງ ປັດໂຕ ປະໂມທັນຕິ ສຸນະກະຕັງ ສຸມັງຄະລັງ ສຸວະກະຕັງ ສຸຫູຕິຕັງ ສາທຸ ເຍຕັງ ພົມມະຈາຣິ ປະທັກຂິນັງ ກາຍະກຳມັງ ວາຈາກຳມັງ ຢູ່ຫັ້ນມາຕົວ ຖ້າເຂົ້າໄປໃນພຸ້ນລະ. ເອົາໄມ້ຖູແລ້ວກະ ໄມ້ຖູແລ້ວກະ ໄມ້ຖູພື້ນ. ເຢັນເນາະ. ອັນພີ່ຈົວ ອັນນັ້ນຢູ່ຮ້ານລົດນັ້ນ. ເຂົ້າໄປໃນກໍໄດ້ນະ. ໃຫ້ວາງໄວ້ ດຽວອັນນີ້ຈັ່ງເອົາໄວ້ອາບເນາະ. ອ່ະເນາະ ພີ່ນ້ອງເນາະ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ເອົາເປັນຕອນຈົບເລີຍເນາະ ພີ່ນ້ອງເນາະ ຫາກະເສັດພິທີນິມົນທາງຍາມາສັນເຂົ້າເພນເນາະ. ມື້ນີ້ກໍຊິໄດ້ໄປສົ່ງເພິ່ນຢູ່ວັດ ພີ່ນ້ອງເນາະ ເພາະວ່າຢູ່ບ້ານນີ້ກໍມີງານຕໍ່ອີກ ສົ່ງສະການຄົນເສຍຊີວິດເມື່ອວານນີ້ ພີ່ນ້ອງເນາະ. ເອົາ ຫັ້ນແຫຼະ ພີ່ນ້ອງເນາະ ດຽວຈັ່ງມາຕໍ່ກັນ ກິນເຂົ້າກິນນ້ຳນີ້ ບໍ່ເຊີງລົງໄປສົ່ງທາງຍາເພິ່ນກ່ອນເນາະ ພີ່ນ້ອງ. ອ້າວ ທາງພໍ່ນ້ອງເປີຍັງໄປສົ່ງໄອ້ຍາເພິ່ນຢູ່ ພີ່ນ້ອງເອີຍ. ທາງແມ່ກໍພາກັນກິນເຂົ້າ ແຊບຢູ່ບໍ່ເນາະ? ແຊບຢູ່ເນາະ. ເອົ້າ ທາງນັ້ນຄືກິນຜູ້ດຽວນະ ໃຊ່ເມຍລາວຮ້າຍກັນຈັກນີ້ບໍ່? ເອີ ກໍນັ່ງຢູ່ຜູ້ດຽວລະ. ເອີ ເນາະ ເຂົ້າພໍຢູ່ບໍ່ ໃຫ້ເຂົ້າເຮົາ? ບໍ່ພໍບໍ່? ເອີ ມີຜູ້ດຽວບໍ່ກິນນຳໝູ່ມື້ນີ້ເນາະ. ໂຫ ໂອ້ ນ້ອງໄກ່ບັກໃຫຍ່ໜຶ່ງ ພໍບໍ່ກິນໄດ້ຈ້ະ. ບັນຍາກາດຮັບປະທານເຂົ້າໃຫ້ພີ່ນ້ອງກັນ. ກັບມາຕໍ່ກັນ. ໂອ້ ອໍ ລະວັງລື່ນເດີນີ້ເດີ. ລະວັງລື່ນໄດ໋ເນາະ. ທ່ານເນາະ ນ້ຳເດ້ຊະເນາະ ມີຢູ່ບໍ່? ສາລະວັດໃນນີ້ ພີ່ນ້ອງທັງສອງເລີຍເດ້ນີ້. ມີແຕ່ອະດີດທ່ານໃນທາງສາສະໜາເຮົາເນາະ. ມື້ນີ້ເພິ່ນມາຮ່ວມຢູ່ບ້ານ. ໂອ້ຍ ທາຍົກ ເນາະ. ເອົາ ນີ້ແຫຼະພີ່ນ້ອງເອີຍ ທາງອ້າຍມາຊ່ອຍ. ມື້ວານນີ້ກໍມາຊ່ອຍວຽກໃນເຮືອນ ມື້ນີ້ກໍມາອີກ ມື້ນີ້ກໍ ພໍແລ້ວ ວານນີ້ຊ່ອຍທາງຮ້ານ ມື້ນີ້ຊ່ອຍເອົາທັງເອົາບຸນນຳມື້ນີ້. ຫຍັງອັນນີ້? ໂອ້ ຄັກເດ້ນີ້ ລົດຊ່ອງເນາະ. ມາເບິ່ງທາງນີ້ກ່ອນ. ເອົ້າ ເລີກແລ້ວບໍ່ນີ້ນັກຮຽນ? ເລີກແລ້ວເນາະ. ຫຶ ສຽງຫຍັງ? ອໍ ໂອ້ຍ ໂອ້ຍ ນີ້ເນາະ ດີນີ້. ໃຫ້ແມ່ກິນແລ້ວບໍ່ນະ ເຂົ້ານະ? ມີຫຼາຍເດີ. ແທນຂອງຫວານນີ້ເບິດແລ້ວບໍ່? ຍັງຢູ່ ຍັງຢູ່. ກໍໄດ້ເອົາມາຕັກໂລດເດີ ພາກັນຕັກກິນອີ່ມແລ້ວຈັ່ງພາກັນອັນນີ້. ອ້າວ ພໍດີທ່ຽງໜ້ອຍໆເນາະ. ມື້ນີ້ກໍງານກໍຄວບກັນແດ່. ເວົ້າຢູ່ດອກ ກິນບໍ່ລົງໄປ ກິນແລ້ວຢາກຢູ່ ບໍ່ນິມົນຈັກເທື່ອ ຢາກແລ້ວນີ້. ໂດຍ ໂດຍ ອາຈານ ໂດຍ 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 ໂດຍ. ຂອບໃຈ ຂອບໃຈ. ໝາກອັນໄມ້ໝາກຫຍັງເດ້ ພໍເກັບບໍ່ອາຈານ? ຮະ ເປີດຕູ້ບໍ່? ໂອ້ຍ ບໍ່ໄດ້ເມືອຊ່ຳໃດກໍເປີດຕູ້ນີ້. ເປີດຕູ້ເອົາເບຍມານີ້ກ່ອນເດີ. ແຮງແລ້ວເນາະ. ເນາະ ມາ ໃຫ້ພີ່ນ້ອງໄດ້ກິນເຂົ້ານຳກັນເດີເນາະ. ເດີ ກິນ ນີ້ບໍ່ໄດ້ກິນເຂົ້າ. ນັ່ງນີ້ກັນ. ເອົາກິນນຳກັນ. ມາ ນີ້ຕົ້ມປາຕົວນີ້ຍັງ ນີ້ ທາງນີ້ ເອົາທາງນີ້ ທາງນີ້ ກິນຕົວນີ້ ເດີ ໄປເດີ ພານີ້ຍັງຫຼາຍເດີ. ເດີ ທາງນີ້ເດີ ມາທາງນີ້ເດີ ບໍ່ໄດ້ ບໍ່ໄດ້ເດີ. ເຂົ້າໄປທາງນີ້ອີກ. ຊິພາໄປທາງພຸ້ນແດ່ເນາະ. ເຈົ້າ ແປວ່າມີວຽກສອງທາງບັດນີ້ ສອງທາງ. ມາບຸນກັບມານີ້ເນາະ ນອກຈາກແລ້ວ ເດ້ ກະຊິພຸ້ນລະ ໄປເພິ່ນດີ ເພິ່ນກະການເພິ່ນ ບາຍໆ ໄດ້ເວລາ ໄປ. ຈິບເຂົ້າກໍພໍດີຈຸກເລີຍເນາະ ອັນນີ້ເນາະ. ນ້ຳໝູນີ້ເນາະ ພໍດີຢູ່ບໍ່? ປາ. ຮະ ລາບໝູເຮົານີ້ຄືເປັນແບບ ໃຜເປັນຄົນເຮັດ? ບໍ່ ຄືຊິແຊບຢູ່ເນາະ. ເຮັດວ່າເປັນພໍ່ໄດ້ບໍ່ດີ. ໂອ້ ຄັກເດ້ນີ້. ສ່ວນຫຼາຍນີ້ ໜຶ່ງລາບແດງ ຢ້ານເຄັມ ມັນພໍດີນີ້ ອອກຫວານໆ ແບບ ເຜັດນົວ. ຖືວ່າເປັນກຸກສີມືດີນະ. ຜູ້ລາງຄົນປຸງອາຫານນີ້ ຜູ້ທີ່ບໍ່ຊຳນານໃນການ ບໍ່ຢາກອັນນັ້ນເດ້ ຢາກພາດ. ບໍ່ ເຄີຍຢູ່ຮ້ານອາຫານບໍ່? ເຄີຍຢູ່ຮ້ານອາຫານແລ້ວເນາະ. ເປັນເຊຟມາກ່ອນ ຢາກ ເຄີຍເຮັດກັບເຂົ້າໄດ໋. ໂອ້ ເຄີຍເຮັດກັບເຂົ້າມາກ່ອນ. ເວລາການປຸງ ພໍດີໂລດ ເຄີຍເຮັດເຄີຍທຳ ຮູ້ຈັກວ່າອາຫານໜ້ອຍອາຫານຫຼາຍປະມານ. ດີແຮງເນາະ ຊັ້ນເດ້ ບັດນີ້ເດີ. ໂດຍ ໂດຍ ຈ້າ. ໄປວຽກກ່ອນຈັກໜ້ອຍ ເພາະວ່າໄປເຮືອນດີກ່ອນ. ໄປເຮືອນດີຕໍ່ເນາະ. ຫາກຊິໄປເອົາເຂົ້າໄປກິນທານ ກໍແຕ່ວ່ານັ້ນໄດ້ລໍເພິ່ນໄດ້ວ່າຢາກມາເຮືອນນີ້ແຫຼະ ກໍເລີຍບໍ່ໄດ້ໄປນາເລີຍ ໄປຫາເອົາເຂົ້າໄປກິນທານແລ້ວ ເພິ່ນປະກາດ. ໂດຍ ໂດຍ ຕາມແຮງ ໂດຍ. ເອົາແມ່. ໂອ້ ເອົາແມ່ ຈັບແມ່ລູກ. ໄປ ພໍແລ້ວ ໄວ້ໃຫ້ຂ້ອຍກິນນຳແດ່. ພໍແລ້ວ ຂ້ອຍກິນນຳແດ່. ເນີ້ຍ ອັນນີ້ວ່າໂຕະຖ່ານທີ່ຢາກຫຼາຍ. ບໍ່ ກະຕັ້ງໃຫ້ເຈົ້າຢູ່. ເນາະ ເດີ ຜົມບອກແລ້ວ. ເອົາອັນ ຫາແນວມາເຊັດບັດນີ້ ຈົນວ່າລົ້ມເດ້. ວ່າແຕ່ເດັກນ້ອຍແລະຜູ້ໃຫຍ່ກໍຊິປິ່ນທ້ອງຄືກັນແຫຼະ. ເຊັດແດ່ ເກືອບລາວລົ້ມໄດ໋ກີ້ນີ້. ຄົນບາງຄົນຍັງບໍ່ຕຸ້ຍຄັບ. ເພິ່ນວ່າຊິໄປສົ່ງຄືນນີ້ນະ. ເອົາ ເຮັດນຳກິນນຳ. ເອົາເນາະ ເຂົ້າກິນນ້ຳ ກິນນຳກັນຕໍ່ອີກຈັກໜ່ອຍເນາະ. ເອົາ ເຫຼືອມມາບເລີຍທາງນີ້ ທາງນ້ອງໄຜ່ກິນເຂົ້າເດ້ ທາງນ້ອງໄຜ່ກິນເຂົ້າເດ້ ນ້ອງໄຜ່ກິນເຂົ້າ. ເອົ້າ ທາງນີ້ມາຖູພື້ນບາດນີ້. ໂອ້ ເຂົ້າຢູ່ ຖູໃຫ້ ໂອ້ ເອົາ ເອົາ ຄັນຊິເວົ້າກໍໄລ່ກໍແມ່ນແລ້ວເນາະ. ເອົາ ບໍ່ລຸກຈັກເທື່ອ ກິນກ່ອນໝູ່ອີກ. ກິນກ່ອນໝູ່ ເບິ່ງທາງນັ້ນແລ້ວເບິດແຫຼະທາງນະ ຖູພື້ນໄລ່ນັ້ນ. ໂອ້ຍ ເອົາ ເອົາ ຈົນໄລ່ພີ່ນ້ອງເນາະ ຖູພື້ນໃຫ້ອີກ. ໂອ້ຍ ວ່າມັນປຽກເນາະ. ມັນມີນ້ຳບໍ່? ນ້ຳເປື້ອນ. ຖືວ່າງານນີ້ກະ ຈົບລຸລ່ວງໄປດ້ວຍດີເນາະ ປີໜຶ່ງມີເທື່ອໜຶ່ງ ຄືວ່າເຂົ້າປີທີສີ່ ປີທີສີ່ ປີນີ້ ປີທີສີ່ ປີທີສີ່ ເຮັດທຸກປີແຫຼະ ຍັງຢູ່ດີມີແຮງກະເຮັດທຸກປີແຫຼະ ເພາະວ່າມັນກະ ເດັກຫົກໂຕ ເດັກຫົກໂຕນີ້ຍັງບໍ່ເວົ້າແຫຼະ ສອງມື້ສອງຄືນພຸ້ນແຫຼະ. ຖາມຊື້ຢູ່ບໍ່ຫົກໂຕ? ບໍ່ໄດ້ຊື້ໄດ໋. ສອງໂຕຍັງບໍ່ຢາກຊື້ເນາະ. ຊື້ໄດ້ ຍັງວ່າມີຫວັງ. ເຮົາຕ້ອງຊື້ຕະຫຼອດເດ້ເນາະ ຖ້າຍັງມີຫວັງ ເວົ້າເລື່ອງເລກກະ. ເອົາ ໄດ້ແລ້ວຫາເນາະ. ມາ ດຽວໃຫ້ເພິ່ນກວດໃຫ້ຈັ່ງໂທອີກລອບໜຶ່ງ. ຖູຈົນແລ້ວຍັງຖາມອີກຢູ່ບໍ່? ຄັກດີນ້ອງໄພ້ລາວກະ. ເນາະ ມາເກັບມ້ຽນບາດນີ້ເນາະ ກໍຖືວ່າ ຜູ້ດຽວເລີຍໄປ. ສະຫຼາດແມ່ນ ຊາຍກົກກໍແມ່ນ ຜູ້ດຽວນີ້ແຫຼະ ຜູ້ດຽວ. ເອື້ອຍນຳກັນມາຊ່ອຍວຽກນຳກັນສອງຄົນເລີຍ ເອື້ອຍຢູ່ບ້ານ ຢູ່ສາມ ຢູ່ພຸ້ນຜູ້ໜຶ່ງ ຢູ່ໄທພຸ້ນຜູ້ໜຶ່ງບໍ່ໄດ້ມາ ຊ່ອຍວຽກຊ່ອຍງານທີມງານເກົ່າ. ບັດນີ້ຕຶກຈັ່ງນີ້ ຕາມວຽກ ໂອ້ ໃຫ້ໄປຊ່ອຍເພິ່ນ. ອໍ ຢູ່ກິນຊ່ອຍເພິ່ນ ຊິຄວບໄປເຮືອນຊ່າງເຕ້ຍພຸ້ນບໍ່ບັດນີ້? ໄປນາ ຊ່ວງ 4 ໂມງແລງບໍ່? ຊ່ວງ 4 ໂມງແລງເນາະ. ແມ່ນ ອັນນີ້ໄປນາ ໄປເບິ່ງງົວເບິ່ງຫຍັງ ກັບເຂົາມາ ສອງສາມມື້ພຸ້ນໄດ້ ສອງສາມມື້ໄດ້ເນາະ. ບຸນແຈກເຂົ້າເນາະ ນັ້ນກະ ທາງເຮືອນຊ່າງເຕ້ຍ ທາງພໍ່ຕາລາວເສຍພີ່ນ້ອງ ເສຍປະມານບໍ່ທັນໄດ້ພໍເດືອນດອກເນາະ ແລ້ວກະເຮັດບຸນແຈກເຂົ້າໃຫ້. ແມ່ນຫັ້ນແຫຼະເນາະ ເຮັດແລ້ວແລ້ວກະແລ້ວ. ໂອ້ຍເນາະ ຊະເນາະ ກໍຖືວ່າເຂົ້າປີທີສີ່ເນາະ ມາຮ່ວມເອົາບຸນນຳກັນຢູ່ບ້ານເຮືອນຊານນີ້ແຫຼະພີ່ນ້ອງເນາະ. ກະທັງຜູ້ເບິ່ງ ທັງຜູ້ແຍງ ທັງຜູ້ມາເບິ່ງນຳກັນ ກະໃຫ້ມີແຕ່ສຸຂະພາບ ແລະ ຮ່າງກາຍເນາະ ແຂງແຮງ ໃຫ້ໝັ້ນໃຫ້ຍືນ. ຂອບໃຈຫຼາຍໆເນາະ ເບິ່ງແຍງອຸ້ມຊູນຳກັນພີ່ນ້ອງ ເພິ່ນລຸລ່ວງໄປດ້ວຍດີເນາະ. ທາງຍ່າເພິ່ນກະໄປຕໍ່ພຸ້ນ ວຽກຕໍ່ອີກ ທາງນັ້ນກະ ສອງມື້ສາມມື້ ກໍໄດ້ໄປເຮັດວຽກເຈົ້າຂອງ ແຕ່ມີແຕ່ວຽກງານຊ້ຳເນາະ. ໂດຍ ເອົາ ຂອບໃຈອ້າຍເດີ. ໂອ້ຍ ເອົາ ພີ່ນ້ອງເນາະ ລຸກມາເບິ່ງທາງນີ້ກ່ອນບັດນີ້ເນາະ. ຫຼາຍຜູ້ຫຼາຍຄົນຊ່ອຍກັນ ໂອ້ຍ ເຮືອນຊານກະຮົກນະ ລະວັງລູກເດີ ຢ່າຫຼິ້ນແກ້ວເດີ ແລະ ໄປເຂົ້າໄປໃນເດີ. ເອົາ ບຸກມາເບິ່ງຫ້ອງຄົວບາດນີ້ເນາະ. ເອົາ ຢູ່ດີມີແຮງ ສະບາຍດີເນາະ. ຊັອດສຸດທ້າຍແລ້ວເຮົາບາດນີ້ເນາະ. ໂອ້ ເລັ່ງສຸດເລີຍ ມາແຕ່ຕະຫຼາດໂດດ 10 ໂມງພີ່ນ້ອງເອີຍ 10 ໂມງ. ແກັດໄດ້ໃຈ ຊັ້ນນະບໍ່ທັນ ຄັນວ່າແກັດເບິດນະພໍແຮງເນາະ. ບຸ້ມບັ້ມ ບຸ້ມບັ້ມເລີຍ ເຮັດກັບເຂົ້າ ຊັ້ນນະບໍ່ທັນ ກໍບໍ່ໄດ້ແກັດ ວ່າ 11 ໂມງ ເວລາປະມານເຄິ່ງຊົ່ວໂມງປາຍ ເຮັດກັບເຂົ້າກັບນ້ຳ ໜຶ້ງເຂົ້າລຸງໃໝ່ໝົດເລີຍ. ເລັວທັນໃຈດີຢູ່. ກໍຖືວ່າລຸລ່ວງເນາະ ລວດເລັວເນາະ. ໄປນະພີ່ນ້ອງ ລ້າງຖ້ວຍລ້າງບ່ວງ ມາຕັດພາບມາ ອອກມາຂ້າງນອກພີ້ກະ ທາງນັ້ນກະແລ້ວຮຽບຮ້ອຍເລີຍເນາະ ທາງເຮືອນບ່າວບຸນ ສາລະວັນ ເກັບໂຕະເຕັນ ຕ່າງຄົນກໍແຍກຍ້າຍເຮັດວຽກເຮັດງານແລ້ວບາດນີ້ພີ່ນ້ອງເອີຍເນາະ. ແດດຮ້ອນເອົ້າມື້ນີ້ກະ ເອົາ ເອົາບຸນນຳກັນເດີພີ່ນ້ອງເດີ. ມື້ນີ້ກໍພີ່ນ້ອງເນາະ ປີໜຶ່ງມີເທື່ອໜຶ່ງເນາະ ທາງບໍ່ຊຽງຈະທຳບຸນ ອາດຈະແລກໆ ແລ້ວກໍຈະເປັນເດືອນໜຶ່ງ ເດືອນມົກກະລາເນາະ ຂອງທຸກປີ ຖືວ່າເຂົ້າປີທີສີ່ນີ້ ສຳລັບທາງຄອບຄົວເນາະ ຫຼືວ່າເຮືອນຊານຫຼັງນີ້ແຫຼະພີ່ນ້ອງ ຕັ້ງແຕ່ເລີ່ມປຸກສ້າງມາ ແຕ່ບໍ່ຊຽງທຳຢູທູບມາກໍໄດ້ 4 ປີນີ້ເນາະ ທຳຢູທູບມາ 4 ປີນີ້ ມີໂອກາດ ແລະກໍຢາກນິມົນພະ ນິມົນຍາຄູມາສັນເຂົ້າເພນ ກໍເລີຍຍຶດຖືເນາະພີ່ນ້ອງເນາະ ປີໜຶ່ງມີເທື່ອໜຶ່ງເນາະ. ມື້ນີ້ກໍຖືວ່າເປັນອີກປີໜຶ່ງ ຈົບເປັນທີ່ຮຽບຮ້ອຍເນາະ ປີໜ້າກໍລຸ້ນນຳກັນອີກເນາະພີ່ນ້ອງເນາະ ຖ້າວ່າຢູ່ດີມີແຮງເນາະພີ່ນ້ອງເນາະ. ເອົາ ກະມື້ອື່ນເນາະ ເດີນທາງເດີ ບາດນີ້ພີ່ນ້ອງເນາະ ຈົບຈາກວຽກງານ ລຸຍງານນຳກັນເນາະ. ມື້ອື່ນເດີນທາງເຊໂປນເນາະ ເຂດຂອງທາງນ້ອງດາດາເນາະ ທີ່ເຮົາກຳລັງເລີ່ມຕິດຕາມໃນຕອນນີ້ແຫຼະພີ່ນ້ອງ ເລື່ອງບ້ານເຮືອນຊານລານແປ້ນເນາະພີ່ນ້ອງເນາະ. ທາງບໍ່ຊຽງກໍໄດ້ໃຫ້ທາງອ້າຍຊ່າງເພິ່ນສົ່ງລາຍການໄມ້ມາ ແລ້ວກໍບໍ່ຊຽງກໍສົ່ງໃຫ້ທາງເຈົ້າຂອງໄມ້ເນາະ ເພິ່ນກໍສົ່ງລາຍການມາແລ້ວພີ່ນ້ອງເອີຍເນາະ. ມີແຕ່ວ່າລຸ້ນນຳກັນມື້ສອງມື້ແຫຼະ ແມ່ນເຮົາເຫັນໄມ້ນຳກັນ ແລ້ວກໍຂຶ້ນໄປພູດຄຸຍນຳກັນເນາະ ສຳລັບທາງບ້ານເຮືອນຊານເນາະ ຫຼັງເກົ່າ ຊິປຸກ ວ່າຊິມ້າງບໍ່ພີ່ນ້ອງເອີຍ ຫຼືວ່າແບບໃດເນາະ. ຖ້າບໍ່ມ້າງນີ້ກະເຮົາເອົາໄມ້ເກົ່ານີ້ປຸກກະຕູບບໍ່ໄດ້ແຫຼະພີ່ນ້ອງເນາະ. ຕ້ອງໃຫ້ທາງຄອບຄົວເພິ່ນມ້າງ ແລ້ວກະເອົາໄມ້ເກົ່າເຮັດປຸກກະຕູບນອນຢູ່ກ່ອນເນາະ ສ້າງເຮືອນຊານຫຼັງໃໝ່ແລ້ວນະພີ່ນ້ອງເອີຍເນາະ. ອາດຈະແນະນຳອະທິບາຍໃຫ້ທາງຄອບຄົວເພິ່ນໃຫ້ເຂົ້າມົກເຂົ້າໃຈນຳກັນ. ເອົາ ແລ້ວມື້ອື່ນເດີນທາງເນາະພີ່ນ້ອງເນາະ. ມີຫຍັງເພີ່ມເຕີມຈັ່ງໃດ ພີ່ນ້ອງ FC ເຮົາເນາະ ຢາກຮ່ວມທຳບຸນເນາະ ເດີນທາງມື້ອື່ນກໍຍິນດີເດີພີ່ນ້ອງເດີເນາະ. ແລ້ວກະທາງວັດພູກວາງນຳເນາະພີ່ນ້ອງເນາະ ກະມີສັດທາທາງແມ່ອາລົງເນາະພີ່ນ້ອງເນາະ ກະລວມເປັນເຈົ້າພາບ ເຈົ້າສັດທາຊາຍເນາະ ຈຳນວນຫ້າລົດໃຫຍ່ພີ່ນ້ອງເນາະ ຂຶ້ນໄປຮອບນີ້ກະທາງບໍ່ຊຽງກະຈະໄດ້ຈັດແຈງເປັນສະພານບຸນໃຫ້ທາງແມ່ອາລົງເນາະພີ່ນ້ອງເນາະ ຢູ່ວັດພູກວາງ. ເພາະວ່າທາງວັດນີ້ ທາງຍານີ້ເພິ່ນຈະມີລັດຖະນາພິເສກເນາະ ຫຼືວ່າລົດນ້ຳ ໜ້າຈະເດືອນໜ້ານີ້ແຫຼະພີ່ນ້ອງ. ທາງວັດເພິ່ນກໍເລີຍຈະເລີ່ມເທພື້ນສາລາການປະລຽນຫຼັງໃຫຍ່ໆແຫຼະພີ່ນ້ອງ ໃຫ້ແລ້ວຮຽບຮ້ອຍເນາະ. ກະນັ້ນແຫຼະພີ່ນ້ອງເນາະ ຖ້າພີ່ນ້ອງຢາກຮ່ວມທຳບຸນນຳເນາະ ບໍ່ວ່າຊິເປັນແຮ່ ເປັນຊາຍ ເປັນປູນ ເປັນເຫຼັກ ເປັນແກ້ວອຸປະກອນກັບເທພື້ນນີ້ກະໄດ້ເລີຍພີ່ນ້ອງເດີເນາະ. ຢູ່ວັດພູກວາງເນາະ ຢູ່ບ້ານດົງສະຫວັນນີ້ແຫຼະພີ່ນ້ອງເນາະ. ເອົາ ແລ້ວກໍມີຫຼາຍໆເຄສທີ່ເຮົາພູດຄຸຍນຳກັນ ກໍຝາກພໍ່ແມ່ພີ່ນ້ອງຕິດຕາມຜົນງານ ພູດຄຸຍເບິ່ງນຳກັນອີກເນາະພີ່ນ້ອງເນາະ. ໄປເນາະ ລາພີ່ລານ້ອງໄປກ່ອນເດີ ບັດນີ້ພີ່ນ້ອງເນາະ ມັນກະແດດເອົ້າເນາະ. ດຽວບໍ່ຊຽງກໍຊິຫາເຄຍວຽກຈັກໜ້ອຍ ກໍອາບນ້ຳອາບໃນກ່ອນ ບັດນີ້ພີ່ນ້ອງເນາະ. ມື້ນີ້ກໍຖືວ່າຮ່ວມທຳບຸນນຳກັນ ແລ້ວກໍສວດມົນຮັບນ້ຳມົນນຳມື້ນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍເບິດສູ່ຄູ່ສູ່ຄົນເນາະ. ສະບາຍດີພີ່ນ້ອງເອີຍເນາະ. ບາຍເນາະ.